ປະຊາຊົນຄົນລາວຊາວພຸດພາຍໃນນະຄອນຫຼວງວຽງຈັນ ກໍໄດ້ຮ່ວມກັນຕັກບາດໃນມື້ບຸນອອກພັນສາປະບໍລະນາ ຕາມວັດວາອາຮາມຕ່າງໆຢ່າງໜາແໜ້ນ ສົມກັບບຸນປາງໃຫຍ່ ແລະ ເປັນວັນສຳຄັນທາງພຸດທະສາສະໜາ, ໂດຍສະເພາະຈະພາທ່ານຜູ້ຊົມໄປຮັບຊົມບັນຍາກາດຢູ່ທາງວັດສີເມືອງ ແລະ ວັດສົບສີວິໄລຍາລາມ. ບຸນອອກພັນສາປະບໍລະນາ ເປັນໜຶ່ງໃນງານບຸນປະເພນີຂອງຊາວພຸດທະສາສະໜາທີ່ມີຄວາມໝາຍສຳຄັນ ແລະ ນອນຢູ່ໃນຮີດ 12 ຂອງ 14 ປະເພນີລາວ ທີ່ເຄີຍສືບທອດກັນມາຈົນເຖິງປັດຈຸບັນ, ເມື່ອຮອດມື້ຂຶ້ນ 15 ຄ່ຳ ເດືອນ 11 ລາວ, ເຊິ່ງປີນີ້ກົງກັບວັນທີ 7 ຕຸລາ 2025 ຈະເຫັນໄດ້ວ່າ ມວນຊົນຊາວພຸດທະສາສະນິກະຊົນ ໂດຍສະເພາະຊາວນະຄອນຫຼວງວຽງຈັນຂອງພວກເຮົາ ແລະ ໃນມື້ບຸນປີນີ້ກໍເຫັນໄດ້ວ່າ ຄວາມເຫຼື້ອມໃສສັດທາໃນທາງພຸດທະສາສະໜາຂອງຊາວພຸດທີ່ເດີນທາງໄປຕັກບາດໃນປາງບຸນໃຫຍ່ຢູ່ຕາມວັດວາອາຮາມຕ່າງໆ ແມ່ນໄດ້ພ້ອມພຽງຄຽງໜ້າກັນມາຮ່ວມທຳບຸນ, ໂດຍສະເພາະປີນີ້ ທີມງານຂ່າວຂອງພວກເຮົາກໍໄດ້ລົງໄປຕິດຕາມ ແລະ ເກັບພາບບັນຍາກາດການຕັກບາດຂອງຍາດໂຍມຢູ່ວັດສີເມືອງ ແລະ ວັດສົບສີວິໄລຍາລາມ ມາໃຫ້ທຸກທ່ານໄດ້ຮັບຊົມ ແລະ ເຫັນໄດ້ເຖິງຄວາມສາມັກຄີແໜ້ນແຟ້ນຂອງຊາວພຸດ ທີ່ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ, ເດີນທາງມາທຳບຸນຢ່າງບໍ່ຂາດສາຍ. ເຊິ່ງພະອາຈານບຸນເລີດ ໄຊຍະວົງ ເຈົ້າອະທິການວັດສົບສີວິໄລຍາລາມ ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ງານບຸນອອກພັນສາປະບໍລະນາ ແມ່ນມີປະຫວັດຄວາມເປັນມາຄື ຄຳວ່າພັນສາ ໄດ້ແກ່ປີ ຫຼື ລະດູຝົນ, ພາຍໃນປີໜຶ່ງມີ 4 ເດືອນ, ແຕ່ໄດ້ອະນຸຍາດໃຫ້ພະສົງສາມະເນນຈຳພັນສາເປັນເວລາ 3 ເດືອນ ຄື ເລີ່ມແຕ່ແຮມ 1 ຄ່ຳ ເດືອນ 8 ລາວ ເຖິງມື້ຂຶ້ນ 15 ຄ່ຳ ເດືອນ 11 ລາວ. ຄຳວ່າອອກ ໄດ້ແກ່ການອອກຈາກເຂດຈຳກັດ ຫຼື ອອກຈາກເຂດວັດໄປພັກແຮມບ່ອນອື່ນ ຈຶ່ງເອີ້ນວ່າບຸນອອກພັນສາ, ເປັນບຸນປາງໜຶ່ງໃນຮີດ 12 ຂອງລາວເຮົາ ເພື່ອເປີດໂອກາດໃຫ້ພະສົງສາມະເນນໄດ້ກະທຳກິດຂອງພະສາສະໜາ ເຊັ່ນ ໄປເທດສະໜາ, ໄປສັ່ງສອນທາງທຳປະຊາຊົນ, ໄປບວດລູກຫຼານ ເພື່ອສືບຕໍ່ອາຍຸພຸດທະສາສະໜາ ແລະ ໄປຢ້ຽມຢາມຍາດຕິພີ່ນ້ອງ, ອຸປັດຊາອາຈານ ເປັນຕົ້ນ. ກ່ອນຈະອອກພັນສາ, ພະສົງຕ້ອງປະວໍລະນາຕົວກ່ອນ. ສ່ວນຄຳວ່າປະວໍລະນາແປວ່າ ການເປີດໂອກາດໃຫ້ພະສົງວ່າກ່າວຕັກເຕືອນກັນໄດ້, ເພາະວ່າເມື່ອອອກພັນສາແລ້ວ ຕ່າງຄົນຕ່າງໄປ, ບາງເທື່ອອາດຈະມີຜູ້ເຮັດຜິດລະບຽບວິໄນ, ພະສົງຜູ້ມີເຈດຕະນາດີກໍຈະສາມາດຕັກເຕືອນຊຶ່ງກັນແລະກັນໄດ້. ຂອບເຂດການປະວໍລະນາ ກຳນົດແຕ່ແຮມ 1 ຄ່ຳ ເດືອນ 11 ຮອດມື້ຂຶ້ນ 15 ຄ່ຳ ເດືອນ 12 ລາວ. ສຳລັບການເຮັດບຸນແມ່ນເລີ່ມແຕ່ພະສົງສາມະເນນຈະຕື່ນແຕ່ເຊົ້າ, ຕີກອງເດິກ, ຕີຄ້ອງ, ຕີລະຄັງ, ໄຫວ້ພະ, ສູດມົນພ້ອມກັນ, ແລ້ວກ່າວຄຳປະວໍລະນາອອກພັນສາ ໃນມື້ຂຶ້ນ 15 ຄ່ຳ ເດືອນ 11. ສ່ວນຝ່າຍຄະລືຫັດ ຫຼື ຊາວບ້ານ, ສັດທາຊາວບ້ານກໍກຽມຕົວມາເຮັດບຸນກຸສົນ, ກຽມອາຫານຫວານ, ຄາວ ແລະ ຮ່ວມຕັກບາດຢາດນ້ຳ, ຮັກສາສິນ, ຟັງທຳມະເທດສະໜາຮ່ວມກັນທີ່ວັດ, ໄຕ້ປະທີບ, ໄຫຼເຮືອໄຟທາງນ້ຳ, ທາງບົກ, ບູຊາຂັນໄດແກ້ວ, ຈູດບັ້ງໄຟດອກ. ຫຼັງຈາກມີການເຂົ້າພັນສາ ກໍຕ້ອງມີການອອກພັນສາ. ຄຳວ່າການເຂົ້າພັນສາ ກໍມີໄລຍະການເຂົ້າພັນສາ 3 ເດືອນ ຕາມພຸດທະບັນຍັດຂອງພະພຸດທະເຈົ້າ ເພິ່ນໄດ້ບັນຍັດໄວ້ໃຫ້ພະພິກຂຸສົງ. ຄຳວ່າວັດສານັ້ນເປັນພາສາບາລີ, ຄັນແປພາສາລາວວ່າລະດູຝົນ. ຄຳວ່າລະດູຝົນ ຖືວ່າການສັນຈອນໄປມາກໍຄ່ອນຂ້າງມີອຸປະສັກຫຍຸ້ງຍາກຫຼາຍເນາະ, ກໍເປັນຊ່ວງທີ່ພໍ່ແມ່ປະຊາຊົນ ເປັນການທຳການຜະລິດເນາະ, ເຮັດໄຮ່ເຮັດສວນເຮັດນາ, ກໍພະສົງອົງຄະເຈົ້າກໍມີການເດີນທາງສັນຈອນໄປຢຽບເຂົ້າໄຮ່ນາຕາກ້າຕ່າງໆ, ກໍມີການຟ້ອງຮ້ອງໄປຮອດພະພຸດທະເຈົ້າ. ດັ່ງພະພຸດທະເຈົ້າຂອງພວກເຮົາ ເພິ່ນກໍໄດ້ບັນຍັດໄວ້ວ່າ ຊ່ວງລະດູຝົນ 3 ເດືອນນີ້ ໃຫ້ພະສົງເຮົາໄດ້ຈຳພັນສາ ຢູ່ສະຖານທີ່ໃດກໍຢູ່ສະຖານທີ່ນັ້ນ, ຢູ່ວັດເນາະ, ຢູ່ວັດໃດກໍຢູ່ວັດນັ້ນ, ບໍ່ໃຫ້ໄປຄ້າງຄືນບ່ອນອື່ນ, ຍົກເວັ້ນກໍລະນີມີເຫດຈຳເປັນ, ມີເຫດການທີ່ບໍ່ຄາດຄິດ ສາມສີ່ປະການເນາະ ທີ່ເພິ່ນໄດ້ອະນຸຍາດ, ແລ້ວກໍມີຂໍ້ບັນຍັດ ແລ້ວກໍມີຂໍ້ອະນຸຍາດ. ເພາະສະນັ້ນ ໃນມື້ນີ້ທາງວັດສົບ ສີວິໄລຂອງພວກເຮົາພະສົງອົງເນນທັງໝົດ ກໍໄດ້ເປັນມື້ອອກພັນສາ. ອອກພັນສາປີນີ້ ກໍຖືວ່າເປັນປີພິເສດຢ່າງໜຶ່ງ ພິເສດຢ່າງໜຶ່ງທີ່ທາງວັດກໍມີຫຼາຍໆກິດຈະກຳ ກິດຈະກຳທີ່ຈະໄດ້ເຮັດຕໍ່ໆໄປ. ເພາະສະນັ້ນ ໃນການເຂົ້າພັນສານີ້ ກໍຢາກ ພາຍຫຼັງທີ່ອອກພັນສານີ້ ກໍຢາກຂໍຊວນເຊີນອອກຕົນຍາດໂຍມຊາວພຸດທົ່ວນະຄອນຫຼວງວຽງຈັນ ເວົ້າລວມສະເພາະເຂດສວນໝອນຂອງພວກເຮົານີ້ເນາະ ມາຮ່ວມໃນບຸນມະຫາກະຖິນສາມັກຄີ ພ້ອມດ້ວຍການຈັດຕັ້ງຂອງຊາວບ້ານວັດສົບ ກໍມີນາຍບ້ານແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນ ກໍໄດ້ວ່າມາປະວາລະນາ ມາປັກກະຖິນນຳພະອາຈານ ເອີ້ນວ່າກະຖິນສາມັກຄີ ໃນວັນທີ 17 18 17 ເປັນມື້ຫ້າງຫາກະກຽມ ຕອນແລງເວລາ 5 ໂມງ ສູດປະລິດຕະມົງຄຸນ. ວັນທີ 18 ເປັນມື້ທອດຖະຫວາຍບຸນມະຫາກະຖິນ. ເພາະສະນັ້ນແລ້ວກໍຂໍຮຽນເຊີນຈະເລີນພອນ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ມາຮ່ວມບຸນຮ່ວມກຸສົນ. ນອກຈາກການທຳບຸນ, ຕັກບາດ, ຟັງທຳມະເທດສະໜາໃນຕອນເຊົ້າແລ້ວ, ທາງຄະນະວັດສົບສີວິໄລຍາລາມ, ອຳນາດການປົກຄອງບ້ານວັດສົບ ຍັງໄດ້ມີການກະກຽມຕົບແຕ່ງສະຖານທີ່ຢູ່ແຄມນ້ຳຂອງໃຫ້ມີຄວາມສວຍງາມ ເພື່ອຈັດກິດຈະກຳໄຫຼເຮືອໄຟ ຫຼື ລອຍກະທົງເຈັດບ້ານ ກຸ່ມສວນມອນ ເພື່ອໃຫ້ພໍ່ແມ່ປະຊາຊົນຢູ່ໃນເຂດໃກ້ຄຽງ ແລະ ເຂດຕ່າງໆ ໄດ້ມາຮ່ວມຕາມຮີດຄອງປະເພນີ ກໍຄືລອຍກະທົງ. ໂດຍໃນແຕ່ລະປີຢູ່ສະຖານທີ່ແຫ່ງນີ້ ແມ່ນເຕັມໄປດ້ວຍບັນຍາກາດທີ່ຄຶກຄື້ນ ແລະ ມີປະຊາຊົນເດີນທາງມາເປັນຈຳນວນຫຼາຍ.